ຕາຍນາ ກະຫາຍຕາຍກໍເມືອເປີລົງກາງ ຕາຍກໍເມືອຢູ່ ຂອງແທ້ ຂອງແທ້ກັນເຢັນກໍຂອງແທ້. ສະບາຍດີທຸກຄົນ ມື້ນີ້ຈະພາທຸກຄົນໄປຕີເຂົ້າໄຮ່ເນາະ ຄືຈະມ່ວນແດ່ພີ່ນ້ອງ ມີຄົນຫຼາຍແດ່ພີ່ນ້ອງ ດຽວອ້າຍຈະພາທຸກຄົນໄປເບິ່ງນຳກັນເນາະ ວ່າມັນຈະມ່ວນສ່ຳໃດເນາະ ໂອເຄ ໄປເບິ່ງກັນ ແລະນີ້ກໍຄືວິວຢູ່ບ້ານເຮົາເນາະ ເບິ່ງ ກຳລັງຍ່າງໄປເນາະ ເສັ້ນທາງກະມີຂີ້ຕົມເນາະ ຝົນຕົກ ເບິ່ງເກີບ ໂອ້ໂທ້ໂທ້ ພີ່ນ້ອງ ດຽວເຮົາໄປເບິ່ງນຳກັນ. ຕອນນີ້ທຸກຄົນເຮົາກໍມາຮອດຢູ່ຖຽງແລ້ວເນາະພີ່ນ້ອງ ກຳລັງຈະກິນເຂົ້າແລ້ວຈະໄປເຮັດວຽກເນາະ ຕີເຂົ້າ. ຕອນນີ້ເຂົາກໍກຳລັງຍ່າງຂຶ້ນມາເນາະ ປາເບິ່ງແຕ່ລະຄົນນີ້ກໍຄືຊິເມື່ອຍໄດ໋ ຍ່າງຂຶ້ນພູເນາະ ປາໂທ້ ບັດນີ້ກໍອ້າຍຊິງມາແລ້ວ ອ້າຍຊິງກໍພາ ປາໂທ້ ອ້າຍຊິງພາຜູ້ສາວມາຕີເຂົ້າໄດ໋ ອ້າຍຊິງນີ້ນະ ເບິ່ງ ໂຊຫຼາຍເດ້ ປາໂທ້ ເຫັນເຮົາຈັບກ້ອງແລ້ວມັນກໍຍິ້ມໃສ່ແລ້ວ ມັນຮູ້ແລ້ວວ່າເຮົານີ້ຈັບກ້ອງຖ່າຍແລ້ວ ແລ້ວກໍບັງໜ້າບັງຕາໄວ້ ເບິ່ງຄືຄົນ ອ້າຍຊິງນະ ລາວມັນເປັນຄົນຫຼໍ່ນະ ລາວສັກໝຶກ ເສື້ອຊ່າງຟ້ານະ ເບິ່ງ ຜູ້ນີ້ກໍບໍ່ກ້າຂຶ້ນແລ້ວບັດນີ້ ອາຍກ້ອງເອີຍ. ຕອນນີ້ເຮົາກໍກຳລັງກຽມເນາະ ຈະກິນເຂົ້າເນາະພີ່ນ້ອງ ເບິ່ງ ປາໂທ້ ກຳລັງມ່ວນເລີຍ ເບິ່ງຄົນກໍເມື່ອຍ. ຕອນນີ້ເຮົາກໍຕີແລ້ວພີ່ນ້ອງ ພາກັນຕີເຂົ້າ ຕີ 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 ເບິ່ງ ໂອ້ຍ ເມື່ອຍ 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 ແດດກໍຮ້ອນແດ່ເນາະ ພັກໜ້ອຍໜຶ່ງເນາະ ເຮົາກໍຖ່າຍໃຫ້ທຸກຄົນເບິ່ງເນາະ ຝາກພີ່ນ້ອງກົດໄລ ກົດແຊ ແລະ ກົດຕິດຕາມຊ່ອງ ເພື່ອເປັນກຳລັງໃຈເນາະ ເຮັດຄລິບຕໍ່ໄປ. ຕອນນີ້ຜູ້ຍິງກໍທັບ ຜູ້ຊາຍກໍທັບເນາະ ຊ່ວຍກັນບັດນີ້ນະ ຜູ້ຍິງກໍເປັນຜູ້ເປ້ມາເນາະ ຜູ້ຊາຍກໍທັບ ແຕ່ຜູ້ຊາຍບໍ່ລອດເນາະ ຜູ້ຍິງຫຼາຍໂພດ. ຕອນນີ້ກໍຜູ້ຍິງກໍຊ່ວຍຜູ້ຊາຍຕີບັດນີ້ນະ ຕີແລ້ວຕີ ບາງຄົນກໍເກັບອັນນ່າຂີ້ເຫຍື້ອເນາະ ສ່ວນເຮົານີ້ແມ່ນຕີເຂົ້າເນາະ ຕີເຂົ້າເມື່ອຍແລ້ວເຮົາກໍມານັ່ງຖ່າຍວິດີໂອໃຫ້ທຸກຄົນເບິ່ງເນາະ ເບິ່ງເດັກນ້ອຍອາຍຸ ໂອ້ຍ ມັນກໍ ລາວກໍຕີຄືກັນເນາະ ຕີໄດ້ໝົດເນາະພີ່ນ້ອງ ມີແຕ່ຄົນມັນໆເດ້ພີ່ນ້ອງ ເບິ່ງ ອ້າໂທ້ ທັບນີ້ ໂອ້ ສະໃຈ ທັບໜ້ອຍດຽວ ເບິ່ງ ເຂົ້າຂຶ້ນບັກຫຼາຍໆເນາະພີ່ນ້ອງ ປາໂທ້ ໂທ້ ເປັນອັນນີ້ນີ້ ໄດ້ຫຼາຍເດ້ພີ່ນ້ອງ ໄດ້ ເບິ່ງ ທັບໜ້ອຍດຽວໄດ້ແຕ່ 13 ເປົາພຸ້ນນາພີ່ນ້ອງ ຜູ້ໃດຢູ່ເບິ່ງທາງໃດກໍຄອມເມັນບອກກັນແດ່ເດີ ວ່າເບິ່ງຈາກແຂວງໃດເມືອງໃດເນາະ. ຕອນນີ້ພວກເຮົາກໍຢູ່ທີ່ເມືອງຈອມເພັດເນາະ ແຂວງຫຼວງພະບາງເນາະ ຕອນນີ້ຢູ່ບ້ານຫ້ວຍຄານເນາະພີ່ນ້ອງ ກຳລັງຕີເຂົ້າເນາະ ເບິ່ງ ຕອນນີ້ເຮົາກໍຫວີແລ້ວເນາະພີ່ນ້ອງ ຕີແລ້ວ ແລ້ວເຮົາກໍຫວີ ຫວີເພື່ອໃຫ້ອັນນ່າຂີ້ເຫຍື້ອອອກເນາະ ແລ້ວຝຸ່ນເນາະ ຕອນນີ້ເຮົາກໍຫວີໄປຫວີມາເນາະ ເບິ່ງຄົນສະ ໂອ້ ໂທ້ ໂທ້ ຜູ້ຍິງກໍຫວີ ຜູ້ຊາຍກໍຫວີຄືກັນເນາະ ຕອນນີ້ນະ ບໍ່ກ່ຽວກັນເລີຍ ຊ່ວຍກັນເນາະ ແລ້ວໄວເນາະ ຢ້ານຝົນຊິຕົກນະພີ່ນ້ອງ ຫວີໄປຫວີມາເນາະ ເບິ່ງ ໂທ້ ໄດ້ຫຼາຍເດ້ພີ່ນ້ອງ ເບິ່ງຄົນສະ ໂອ້ ຄັກໆໆໆ ເບິ່ງພີ່ນ້ອງ ຜູ້ໃດເຄີຍຜ່ານຈຸດນີ້ເນາະ ຄອມເມັນບອກກັນເດີວ່າເຄີຍເຮັດແບບນີ້ຄືກັນເນາະ ຕອນແຕ່ກີ້ນີ້ບາງຄົນກະຊິເຄີຍເຮັດແບບນີ້ເນາະ ບາງຄົນກະດຽວນີ້ເຂົາກໍບໍ່ເຮັດແລ້ວເນາະ ມີແຕ່ພວກເຮົານີ້ລະເຮັດ ບໍ່ເຮັດກໍບໍ່ມີແນວກິນເນາະພີ່ນ້ອງ ເຮັດໄປເລີຍເນາະ ເບິ່ງຄົນຫວີ ໂທ້ ຫ້ວຍ ກຳລັງຫວີໄປຫວີມາມ່ວນເດ້ພີ່ນ້ອງ ເບິ່ງແຕ່ລະຄົນນີ້ ຜູ້ໃດແດ່ເຄີຍຫວີເຂົ້າແບບນີ້ເນາະ ເບິ່ງ ບາງຄົນກໍຈະບໍ່ເຄີຍເນາະ ບາງຄົນເບິ່ງກໍຈະງົງເນາະ ວ່າເຂົາເຈົ້າເຮັດຫຍັງເນາະ. ເບິ່ງການເຮັດແບບວິທີໂບລານແບບທຳມະຊາດແຕ່ກີ້ເນາະ ສະໄໝປູ່ຍ່າຕາຍາຍເນາະ. ເບິ່ງ ປາໂທ້ ປ່ຽນກັນແລ້ວເນາະພີ່ນ້ອງ ປ່ຽນກັນ ບາງຄົນ ຄົນໜຶ່ງເມື່ອຍແລ້ວກໍປ່ຽນກັນເນາະພີ່ນ້ອງ ປ່ຽນກັນແລ້ວກໍວີຂຶ້ນໄປ ວີຂຶ້ນໄປ ວີຂຶ້ນໄປ ແລ້ວກໍວີໄປວີມາ ວີໄປວີມາແບບນີ້ເນາະພີ່ນ້ອງ. ແລ້ວກໍບາງຄົນກໍ ໂອ້ຍ ເບິ່ງ ລາວຄືຊິເມື່ອຍເນາະ ຜູ້ຍິງຜູ້ນັ້ນ ຄືຕອນນີ້ ສຳລັບນີ້ ອີເມກກໍຈະໄປຊ່ວຍເຂົາແລ້ວບັດນີ້ ເຈົ້າຂອງມັນຄືຢາກຂີ້ຄ້ານໜ້ອຍໜຶ່ງນະ ເຈົ້າຂອງມັນນະ. ຕອນນີ້ລາວກໍວີໄປວີມາເນາະພີ່ນ້ອງ ວີໄປແລ້ວ ໂອ້ຍ ຝົນຈະຕົກ ໂອ້ ຝົນມາແລ້ວແບບພີ່ນ້ອງ ຝົນມາແລ້ວ ໂອ້ຍ ວີບໍ່ທັນແລ້ວເທື່ອ ຝົນຕົກແລ້ວບັດນີ້ນະ ຝົນຕົກ. ໂອ້ຍ ຕອນນີ້ເຮົາກໍພາກັນມ້ຽນເນາະ ເພື່ອບໍ່ໃຫ້ຝົນຕົກເນາະ. ເຮົາກໍຢ້ານເຂົ້າຈະປຽກເນາະ ຕອນນີ້ກໍຊ່ວຍກັນມ້ຽນເນາະ ແລ້ວກໍໂທນໃສ່ກັນເນາະພີ່ນ້ອງ ໂທນໃສ່ກັນ ແລ້ວກໍເອົາເຟືອງປົກເນາະພີ່ນ້ອງ. ເບິ່ງຄວາມສາມັກຄີຂອງພີ່ນ້ອງຊົນເຜົ່າກຶມມຸເຮົາເນາະ. ເບິ່ງພີ່ນ້ອງ ໂອ້ ໂທ້ໆ ພີ່ນ້ອງ ຝາກພີ່ນ້ອງຝັ່ງໄທເດີ ທີ່ເບິ່ງຄລິບນີ້ກໍຊ່ວຍກົດໄລກົດແຊ ແລະກົດຕິດຕາມຊ່ອງເດີພີ່ນ້ອງເດີ. ເບິ່ງແຕ່ລະຄົນນີ້ຊ່ວຍກັນເນາະ ເອົາແຮງກັນເນາະ. ມື້ນີ້ໄປໃຫ້ຜູ້ນັ້ນ ມື້ໜ້າໄປໃຫ້ຜູ້ນີ້ເນາະ ຊ່ວຍກັນເນາະ. ແລ້ວກໍເຮັດຄືໃຫ້ຕົວເອງແຫຼະເນາະ ເຮັດແທ້ເຮັດວ່າແຫຼະເນາະ. ເບິ່ງແຕ່ລະຄົນນີ້ ໂອ້ ຝາກພີ່ນ້ອງເດີ ຝາກກົດໄລກົດແຊເພື່ອເປັນກຳລັງໃຈພີ່ນ້ອງເນາະ ຜູ້ທີ່ກຳລັງເຮັດວຽກເຮັດງານເນາະ. ຕອນນີ້ກະລຽບຮ້ອຍແລ້ວເນາະພີ່ນ້ອງ ເປັນການປົກໄວ້ເນາະ. ກັບຕອນນີ້ກໍໄປກິນເຂົ້າກ່ອນເນາະພີ່ນ້ອງ ກຳລັງຍ່າງໄປກິນເຂົ້າສວຍເນາະພີ່ນ້ອງ. ເບິ່ງ ໂອ້ ຕອນນີ້ ນີ້ກໍຄືຄ້ອນ ແລ້ວກໍນ້ຳເນາະ. ຕອນນີ້ເຮົາກໍຍ່າງຂຶ້ນຈະໄປຖຽງເນາະ ເພື່ອຈະໄປກິນເຂົ້າເນາະ. ເສຍດາຍບໍ່ໄດ້ຖ່າຍເວລາກິນເຂົ້າໃຫ້ທຸກຄົນເບິ່ງເນາະ ຄືບໍ່ມີເວລາເນາະ ຄືຫິວເຂົ້າແຮງເນາະ ປະມານ 1 ໂມງປາຍເນາະ ຕອນນີ້ເນາະ. ເບິ່ງແຕ່ລະຄົນ ໂອ້ ພີ່ນ້ອງເອີຍ ຝາກກົດໄລກົດແຊແດ່ເດີພີ່ນ້ອງ.